າງເມືອງວຽງທອງ ແຂວງບໍລິຄຳໄຊ ໄດ້ມີການຈັດຕັ້ງພິທີປະກາດສ້າງຕັ້ງຕາແສງຜາທອງຢ່າງເປັນທາງການ, ເຊິ່ງເປັນຕາແສງທຳອິດຂອງເມືອງ. ພິທີໄດ້ຈັດຂຶ້ນໃນວັນທີ 7 ເມສາ 2026 ເຂົ້າຮ່ວມຂອງທ່ານ ສົມໃຈ ຄູນພະໄຊ ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ທ່ານ ອາລຸນສັກ ປະທຳມະວົງ ເລຂາຄະນະບໍລິຫານງານພັກເມືອງວຽງທອງ, ມີບັນດາຄະນະຮັບຜິດຊອບຂັ້ນແຂວງ, ຂັ້ນເມືອງ, ອຳນາດການປົກຄອງບ້ານ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ດວງໃຈ ພົມມີໄຊ ໄດ້ຂຶ້ນຜ່ານບົດລາຍງານໂດຍຫຍໍ້ໃນການກະກຽມປະກາດສ້າງຕັ້ງຕາແສງຜາທອງ ເປັນຕາແສງທຳອິດຂອງເມືອງວຽງທອງ ແຂວງບໍລິຄຳໄຊ, ມີພົນລະເມືອງທັງໝົດ 14,419 ຄົນ, ຍິງ 7,417 ຄົນ. ໃນນັ້ນຄະນະປະຈຳພັກເມືອງ ແລະ ຄະນະກຳມະການປົກຄອງເມືອງວຽງທອງ ໄດ້ອອກມະຕິຕົກລົງເຫັນດີແຕ່ງຕັ້ງເອົາທ່ານ ຕຽງ ໄຊຍະສານ ກຳມະການພັກເມືອງ ເປັນເລຂາຄະນະບໍລິຫານງານພັກຮາກຖານຕາແສງ, ເປັນປະທານຄະນະກຳມະການປົກຄອງຕາແສງຜາທອງ, ທ່ານ ຄຳກອງ ພົມມີໄຊ ເປັນຮອງເລຂາຄະນະບໍລິຫານງານພັກຮາກຖານຕາແສງ, ເປັນຮອງປະທານຄະນະກຳມະການປົກຄອງຕາແສງ ແລະ ທ່ານ ລີຊົງ ຕົງໄຊ ເປັນກຳມະການຄະນະບໍລິຫານງານພັກຮາກຖານຕາແສງ, ເປັນປະທານກວດກາຕາແສງ, ເປັນຮອງປະທານຄະນະກຳມະການປົກຄອງຕາແສງ ແລະ ທ່ານ ອຸ້ມ ມີໄຊ ເປັນກຳມະການຄະນະບໍລິຫານງານພັກຮາກຖານຕາແສງ, ທ່ານ ໄມ້ປັນ ສີລາຄຳ ເປັນກຳມະການຄະນະບໍລິຫານງານພັກຮາກຖານຕາແສງ. ຈຸດປະສົງການສ້າງຕັ້ງຕາແສງແມ່ນເປັນການຜັນຂະຫຍາຍນິຕິກຳຂອງຂັ້ນເທິງ ເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆ ຢູ່ພາຍໃນເມືອງລົງສູ່ຕາແສງ, ທັງເປັນການຍົກສູງທາງດ້ານການເຮັດວຽກໃຫ້ໄດ້ຮັບຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນໃຫ້ຂອບເຂດທົ່ວປະເທດໄດ້ຮັບການພັດທະນາບັນຫາພື້ນຖານໂຄງລ່າງ, ການຄ້າ, ການບໍລິການ, ວຽກກະສິກຳ ເປັນຕົ້ນ, ຮອງຮັບການຂະຫຍາຍຕົວທາງດ້ານພົນລະເມືອງໃນອະນາຄົດ, ເພື່ອເຮັດໃຫ້ວຽກງານການນຳພາຊີ້ນຳ, ວຽກງານບໍລິຫານ ແລະ ວຽກການບໍລິການຕາແສງທີ່ໄດ້ຈັດຕັ້ງປະຕິບັດ ໄດ້ຮັບບັນດາຄາດໝາຍທີ່ວາງໄວ້ໃນ 5 ປີຕໍ່ໜ້າ. ໂອກາດນີ້ບັນດາຜູ້ເຂົ້າຮ່ວມກໍໄດ້ຕັດແຖບຜ້າ, ເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນການຢັ້ງຢືນໃນການປະກາດສ້າງຕັ້ງຕາແສງຜາທອງຢ່າງເປັນທາງການ.